ກະສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຄຳປຳບາລາຮູເນາະ. ມື້ນີ້ກໍຂ້າພະເຈົ້າກໍມາໄຮ່ເນາະ ມາອະນາໄມໄຮ່ດີໆເນາະ. ເບິ່ງພີ່ນ້ອງ ອັນໂຕທີ່ບໍ່ທັນໄໝ້ແລ້ວມາເກັບກອງໄວ້ ແລ້ວກໍເຮົາຈະຈູດໃໝ່ອີກເທື່ອໜຶ່ງເນາະພີ່ນ້ອງ. ຈະເປັນແນວໃດກໍໄປຕິດຕາມໄປຮັບຊົມນຳກັນເນາະພີ່ນ້ອງ. ໄປ ແບບນີ້ແຫຼະພີ່ນ້ອງເນາະ ວິຖີຊີວິດຂອງຄຳປຳບາລາຮູກໍຈະເປັນແບບນີ້ແຫຼະພີ່ນ້ອງ.